ສະບາຍດີ ນັກຮຽນອະນຸບານໜຶ່ງໝົດທຸກຄົນ. ມື້ນີ້ຄູແສງເດືອນຈະມາສອນພວກຫຼານ, ເຊິ່ງວ່າມື້ນີ້ກໍເປັນມື້ວັນສຸກ ວັນທີ 21 ເດືອນ 11 ພະຈິກ ປີ 2025. ມື້ນີ້ເຮົາກໍຈະມາຮຽນໜ່ວຍໂຮງຮຽນຂອງຂ້ອຍ ກິດຈະກຳວົງມົນ ຫົວຂໍ້ໂຕະ ແລະ ຕັ່ງສະອາດເນາະ. ໂດຍທີ່ຜ່ານມາພວກຫຼານເຄີຍສັງເກດເບິ່ງບໍ່ວ່າໂຕະຂອງຫ້ອງເຮົາເປັນແນວໃດ? ສະອາດແລ້ວບໍ່? ໂດຍຖ້າວ່າຢາກໃຫ້ໂຕະຕັ່ງຂອງເຮົາສະອາດ ເຮົາຕ້ອງເຮັດແນວໃດ? ໜຶ່ງ ເຮົາຕ້ອງໝັ່ນເຊັດໂຕະຕັ່ງຂອງເຮົາໃຫ້ສະອາດແມ່ນບໍ່? ບໍ່ຖິ້ມຂີ້ເຫຍື້ອໃສ່ໜ້າໂຕະ ແລ້ວກໍບໍ່ຖິ້ມເສດອາຫານໃສ່ໜ້າໂຕະຂອງເຮົາແມ່ນບໍ່? ສອງ ແມ່ນບໍ່ໃຫ້ເອົາບິກ ສໍດຳ ສໍສີມາຂີດໃສ່ເທິງໜ້າໂຕະຂອງເຮົາແມ່ນບໍ່? ຖ້າວ່າເຮົາຂີດໃສ່ໜ້າໂຕະໜ້າຕັ່ງຂອງເຮົາແລ້ວ ຈະເຮັດໃຫ້ໂຕະຕັ່ງຂອງເຮົານີ້ເປັນຮອຍລາຍເປື້ອນບໍ່ງາມເນາະ. ໂດຍບໍ່ວ່າຈະຢູ່ໂຮງຮຽນ ຫຼືວ່າຢູ່ເຮືອນຂອງພວກຫຼານ ຢູ່ສະຖານທີ່ໃດກໍຕາມ ຖ້າວ່າມີໂຕະຕັ່ງແລ້ວ ໃຫ້ພວກຫຼານຮັກສາຄວາມສະອາດ, ບໍ່ຖິ້ມຂີ້ເຫຍື້ອເສດອາຫານຊະຊາຍ ແລ້ວກໍບໍ່ເອົາບິກ ສໍຂີດໃສ່ໜ້າໂຕະຕັ່ງຂອງເຮົາເນາະ. ມື້ນີ້ເຊິ່ງຄູກໍໄດ້ກຽມນິທານມ່ວນໆທີ່ຈະໃຫ້ພວກຫຼານເບິ່ງ. ທຸກຄົນຢາກເບິ່ງແລ້ວບໍ່? ໂດຍຖ້າວ່າທຸກຄົນຢາກເບິ່ງແລ້ວ ເຮົາໄປເບິ່ງນິທານພ້ອມໆກັນເລີຍ.